4 ທຸ່ມກ່ອນເນາະ. ອັນນີ້ກໍມີເວລາໜ້ອຍໜຶ່ງເນາະ, ຊ່ວງນີ້ກໍເຮົາຍັງມີເວລາໜ້ອຍໜຶ່ງເນາະ, ຊິມາອັບເກຣດ K2 ໂຕນີ້ໃຫ້ລູກຄ້າເນາະ ທາງຊຳເໜືອເຮົາເນາະ, ທາງຊຳເໜືອ. ແລ້ວກໍລາວໃສ່ເປັນບາວແຊັດຟັນ ແຊັດຟັນ ສັ່ງອັບເກຣດຫ້ອຍ ທັງສະປຣິງ ທັງແຫວນໂມ VR ເນາະ. ກໍຂໍຂອບໃຈນຳລູກຄ້າເຮົາຫຼາຍໆເນາະ. ຖືວ່າເຫຼັກໂຕນີ້ກໍອັບເກຣດໄປຮຽບຮ້ອຍແລ້ວເນາະ, ເມື່ອກີ້ກໍບໍ່ໄດ້ຖ່າຍຄລິບໃຫ້ເບິ່ງ ເພາະວ່າມັນຍາວໂພດເນາະ, ຖ່າຍຄລິບໄປຫວ່າງກີ້ນີ້. ເຮົາກໍອັບເດດໃຫ້ຫ້ອຍເລີຍເນາະ, ຖ້າຫາກວ່າມັນໄຫຼມັນຫຍັງກໍຝາກເຂົ້າມາ ເຮົາຊິແປງຄືນໃຫ້ເນາະ, ບໍ່ມີບັນຫາ. ສຳຄັນລູກຄ້າກໍບໍ່ຄວນສູບຫຼາຍເກີນເນາະ, ຖ້າມັນສູບຫຼາຍເກີນ ມັນກໍຊິເຮັດໃຫ້ເຫຼັກມັນໄຫຼຢູ່ຕະຫຼອດເນາະ, ໄປຕະຫຼອດ. ເພາະວ່າເຫຼັກໂຕນີ້ແປດແຫວນ ມັນກໍບໍ່ໄດ້ທົນທານປານໃດເນາະ ພີ່ນ້ອງເນາະ. ອັນນີ້ກໍເປັນລຳ 40 ເຊັນເນາະ, ໃສ່ລຳ 40 ເຊັນ. ຖືວ່າມື້ອື່ນເຮົາຊິຍິງລອງ ແລ້ວກໍຖ່າຍຄລິບໃຫ້ເບິ່ງເນາະ. ອັນນີ້ເນາະ ເຮົາກໍສຳລັບ K2 ນີ້ເນາະ, ອັນນີ້ເຮົາຈະຕັດລັອກແກນວາວໂຕນີ້ເນາະ ໃຫ້ເຫຼືອໄວ້ 6 ມິນເນາະ. ດຽວນີ້ມັນຢູ່ທີ່ປະມານ 7-8 ມິນເນາະ. ໂຕນີ້ຖ້າວ່າມັນແຮງລົມອອກຫຼາຍໂພດກໍບໍ່ຈົ່ງຍາວຫຼາຍກໍໄດ້ເນາະ, ຈົ່ງໄວ້ປະມານ 5-6 ມິນ ພີ່ນ້ອງເນາະ. ນີ້ເຮົາເດີນໄປເຫັນຄລິບຜູ້ໜຶ່ງເນາະ. ນີ້ເນາະ ລາວວ່ານະ ແນວນີ້ເນາະ. ໃຫ້ລູກຄ້າຕັດສິນໃຈເອົາ. ເຮົາກໍບໍ່ຮູ້ດອກວ່າມັນສຽງກອກ ສຽງກອກ ມັນຫຍັງຫັ້ນນະ. ຄືບາງຄົນເວົ້າວ່າຂອງເຮົາມັນເປັນຂອງກອກ ຂອງກອກ ເຮົາກໍບໍ່ຮູ້ດອກ. ແຕ່ວ່າເຮົາກໍເອົາມາແຕ່ໂຮງງານຫັ້ນແຫຼະ ນີ້ນະ. ມັນກໍມີຫຼາຍສີເນາະ. ລາວວ່າລາວມີ 400-500 ອັນເນາະ, ເຫຼັກຂອງລາວເນາະ ມີ 400-500 ອັນ. ຂາຍແລະຄູ່ມື້ລາວເວົ້າເນາະ. ເປັນແນວນີ້ພີ່ນ້ອງ ລູກຄ້າຊື້ໄປເດ້ ເຫັນບໍ່? ມັນຖືກຫຼືບໍ່ຖືກເນາະ? ຈັກຝາກມາຫາເຮົາອັບເດດອີກ. ເຮົາເວົ້າຈັ່ງຊີ້ເນາະ, ເຈົ້ານີ້ຂາຍເຄື່ອງນີ້ນະເນາະ, ເຈົ້າມີ 400-500 ອັນ ເຮົາມີ 10-20 ອັນນີ້ ເຮົາບໍ່ປ່ຽນດອກ. 500 ອັນ ແຕ່ວ່າບໍ່ມີຄຸນນະພາບ. ເຈົ້າມີເປັນລົດ ຂ້ອຍກໍບໍ່ໄດ້ເບື້ອງເຈົ້າດອກເນາະ. ເຈົ້າບໍ່ຕ້ອງຢຽດຢາມ. ໂຮງງານເຈົ້າຜະລິດຢູ່ໃນວຽງ ຂ້ອຍຮູ້ແຫຼະເນາະ. ເຮົານີ້ນຳມາຈາກຕ່າງປະເທດແທ້ເນາະ. ອັນນີ້ເນາະ ເຈົ້າບໍ່ຄວນມາເວົ້າຢຽດຢາມຜູ້ອື່ນ. ອັນນີ້ ຖ້າເຈົ້າອັນມີປັນຍາແທ້ນະ ເຈົ້າເວົ້າວ່າເຮົາບໍ່ມີປັນຍາເນາະ. ເຈົ້າມີປັນຍາແທ້ ເຈົ້າຜະລິດລຸ້ນອື່ນມາແມ ດີກວ່າບັກທູນແມ. ເຈົ້າຊິມາຂາຍນຳຫຼັງເຮົາເຮັດຫຍັງ? ອັນນີ້ເນາະ ເຈົ້າພໍພຽງວ່າຫາແຕ່ຂາຍມື້ວານມື້ຊືນນີ້ ບັກທູເຮົາຂາຍມາເປັນປີເດ້. ອັນນີ້ລູກຄ້າແຊັດມາຫາເຮົາເຖິງສາມສີ່ຄົນແລ້ວເນາະ ບັກທູເຈົ້າ ໄຫຼຊ້ຳ. ລູກຄ້າເຮົານີ້ ບັກທູຂອງເຮົານີ້ ລູກຄ້າໄດ້ແຊັດໄປຫາເຈົ້າບໍ່? ລອງເບິ່ງ ເອົາມາເບິ່ງຫຼັກຖານເນາະ. ເຈົ້ານີ້ຜະລິດຂອງກອບມາຂາຍ ກໍມີແຕ່ພວກທີ່ເຂົາເຈົ້າບໍ່ຮູ້ເທົ່ານັ້ນແຫຼະທີ່ຊື້ນຳເຈົ້າເນາະ. ພີ່ນ້ອງຄວນເບິ່ງເນາະ ວ່າໃຜຂາຍຂອງແທ້ຂອງບໍ່ແທ້ເນາະ. ບັກທູແທ້ໄຂອອກນີ້ເນາະ. ລາຍລະອຽດເຮົາຊິຣີວິວອີກສອງມື້ສາມມື້ ເຮົາຊິຣີວິວໃຫ້ເບິ່ງ. ບັກທູຂອງແທ້ມັນຊິມີຕົວເລກຢູ່ນີ້ເນາະ. ຕົວນີ້ມັນຊິເປັນຫົວຈຸກນ້ອຍໆ ມັນແຕ່ຈະມີເລກ 1 ເຖິງເລກ 16 ຢູ່ນີ້ເນາະ ຖ້າມັນແມ່ນຂອງແທ້. ອັນນີ້ເຈົ້າຜະລິດ ເຮົານີ້ສາມາດຊື້ຮອດໂຮງງານເຈົ້າພຸ້ນ. ອັນນີ້ເຈົ້າບໍ່ຄວນເວົ້າ. ເຈົ້າຄິດວ່າເຮົາບໍ່ມີປັນຍາຊື້ໄດ໋ເນາະ. 30-20 ອັນ ແຕ່ວ່າຄຸນນະພາບມັນຫຼາຍກວ່າເຈົ້າ 500 ອັນຊ້ຳ. ເຈົ້າຄິດເບິ່ງເນາະ ຄິດເບິ່ງໂລດ. ກໍມີແຕ່ພວກບໍ່ຮູ້ເທົ່ານັ້ນແຫຼະ ຊິຊື້ນຳເຈົ້າ. ເຮົາບໍ່ຢາກຕອບໂຕ້ໃຫ້ເຈົ້າເສຍຫາຍດອກ. ຜ່ານມານີ້ເຈົ້າເວົ້າໃຫ້ເຮົາແລັກໝູ VR ເຮົາຕອບໂຕ້ໄປ ເສຍຫາຍໝົດແລ້ວເຄື່ອງຂອງເຈົ້າແນ່. ຜູ້ທີ່ເຂົາຮູ້ເຂົາບໍ່ຊື້ນຳເຈົ້າດອກ. ເຈົ້າຕ້ອງເຮັດໃຫ້ລູກຄ້າເຊື່ອໝັ້ນແມ ຖ້າເຈົ້າຢາກຂາຍເຄື່ອງເນາະ. ອັນນີ້ລູກຄ້າບໍ່ເຊື່ອໝັ້ນເຂົາ ແລັກເຮົາໜ້ອຍຢູ່ ແຕ່ເປັນຫຍັງເຂົາຖ້າຊື້ນຳເຮົາ ເຂົາຄືບໍ່ໄປຊື້ນຳເຈົ້າ? ຫຼາຍຄົນເດ້ຖ້າຊື້ນຳເຮົານີ້. ຜູ້ທີ່ຈຳເງິນກໍມີ ບາງຄົນກໍບໍ່ໄດ້ຈຳ. ຫຼາຍຄົນບໍ່ເຊື່ອໝັ້ນສິນຄ້າຂອງເຈົ້າ ເຂົາເລີ່ມບໍ່ເຊື່ອໝັ້ນ ຄືເຮົາໃຫ້ເບິ່ງໄປຫວ່າງກີ້. ຊິມີແນວນັ້ນເນາະ ເຈົ້າບໍ່ຕ້ອງເວົ້າຫ້າວໆເດ້. ເຈົ້າຫາແຕ່ມາຂາຍ ເຈົ້າມາເວົ້າໃຫ້ເຮົາ ເຈົ້າຜະລິດລຸ້ນອື່ນແມ ຄັນເຈົ້າມີປັນຍາ ມາຂາຍນຳຫຼັງ ໄປນຳຫຼັງເຮົາ ຄືບໍ່ໄປກ່ອນໜ້າເຮົາ. ຊິມີແນວນັ້ນເນາະ. ຂໍຂອບໃຈຫຼາຍໆເນາະ ພີ່ນ້ອງເນາະ. ເຮົາຈະມີ K2 ເນາະ ໃຜສົນໃຈເຄື່ອງອີ່ຫຍັງກໍທັກເຂົ້າມາ ເຮົາຮັບປະກັນເລີຍພີ່ນ້ອງ. ເຄື່ອງເຮົາເປັນເຄື່ອງໃຊ້ງານແທ້ເນາະ ບໍ່ມີຂອງປອມ ບໍ່ແມ່ນເຂົາເຈົ້າຜະລິດຢູ່ໃນວຽງດອກ. ນີ້ຜະລິດຢູ່ຫວຽດນາມພຸ້ນ ໂຮງງານໃຊ້ງານພຸ້ນເນາະ. ຂໍຂອບໃຈຫຼາຍໆ.